ອະລຸນສະຫວັດຕອນເຊົ້າທຸກຄົນເອີຍ ທັກທາຍທຸກບ້ານທຸກເຮືອນເດີທຸກຄົນເອີຍ. ມາພົບມາພໍ້ກັນຄືເກົ່າເນາະ ເຊັ່ນເກົ່າເຊັ່ນເຄີຍ ບັນຍາກາດຕອນເຊົ້າໆ ທຸກຄົນເອີຍ. ມື້ນີ້ ໂອ້ຍ ທ້ອງຟ້າແຈ່ມໃສອີ່ຫຼີທຸກຄົນ ມື້ນີ້ ປ້າ ແບບສວຍງາມອາລ່າມຕາເລີຍພີ່ນ້ອງ. ມື້ນີ້ກໍຊິມາເວົ້າເລື່ອງການມາເຮັດວຽກເຮັດງານຢູ່ເມືອງໄທ ຢູ່ກຸງເທບກຸງໄທນີ້ເນາະທຸກຄົນເນາະ. ຫຼາຍຜູ້ຫຼາຍຄົນກໍຊິຄືກັນແຫຼະ ບໍ່ວ່າແຕ່ຂ້ອຍດອກເນາະ ຈຸດໝາຍປາຍທາງຈຸດດຽວຄືການຫາເງິນຫາຄຳເນາະ ຊ່ວຍເຫຼືອຈຸນເຈືອຄອບຄົວ ຄອບຄົວແຫຼະທຸກຄົນເອີຍ. ໂອ້ຍ ເວົ້າກໍເວົ້າຜິດແດ່ພີ່ນ້ອງເອີຍ ເພາະວ່າຕອນນີ້ຕອນເຊົ້າເນາະ ພາກສຽງກໍຊິຈັ່ງໃດແຫຼະທຸກຄົນ. ກໍຊິມາເວົ້າເລື່ອງການເຮັດຄລິບເຮັດຊ່ອງຂອງແຕ່ລະຄົນແຕ່ລະບ້ານ ມັນກໍບໍ່ຄືກັນເນາະ. ແຕ່ວ່າບ້ານໃດປັງກໍຮີບຕັກຮີບເອົາເດີທຸກຄົນເອີຍ. ໄດ້ຍິນບໍ່ເພິ່ນວ່ານ້ຳຂຶ້ນລະຮີບຕັກເອົາເນາະ. ເຮົາຫາເງິນແບບນີ້ຫັ້ນທຸກຄົນເອີຍ ຜູ້ໃດໄດ້ກໍໄດ້ແລ້ວກໍຍິນດີນຳທຸກຄົນເອີຍ. ບາງຄົນກໍໄດ້ຫຼາຍໄດ້ປັງເນາະ ອີງຕາມຍອດວອກຍອດວິວຫັ້ນແຫຼະ. ຂ້ອຍເຫັນຂ້ອຍກໍດີໃຈນຳທຸກຄົນເອີຍ. ໂອ້ຍ ໄດ້ເດືອນໜຶ່ງເປັນແສນສອງແສນພຸ້ນທຸກຄົນເອີຍ. ດີໃຈນຳຫຼາຍໆເດີ. ຄັນຜູ້ໃດບໍ່ທັນໄດ້ກໍສູ້ຕໍ່ພີ່ນ້ອງ. ຢ່າພໍ້ທໍ້ ຢ່າພໍ້ຖອຍເດ້. ເງິນແບບນີ້ມັນຫາຍາກຢູ່ທຸກຄົນ ຢູ່ບ້ານເຮົາຫາຍາກເດ້ທຸກຄົນເອີຍ. ມັນເປີດໂອກາດຕອນນີ້ ຄືວ່າເຮົາມາເຮັດວຽກເຮັດງານຢູ່ໄທ ເຮົາກໍເຮັດອີກອາຊີບໜຶ່ງຫັ້ນນະທຸກຄົນ. ເປັນອາຊີບເສີມເນາະ ກັບການຄູ່ກັບການເຮົາເຮັດວຽກເຮັດງານໄປແຫຼະທຸກຄົນ. ຍິນດີນຳທຸກຄົນເອີຍ.